ປັນຜູ້ຫຼັກຜູ້ໃຫຍ່ກໍຕ້ອງມີຄຸນນະທຳ ເມດຕາ ກະລຸນາ ມຸທິຕາ ອຸເບກຂາ ທີ່ກ່າວໄປແລ້ວ. ໃນມື້ນີ້ຍາທ່ານກໍຊິນຳເອົາຫຼັກທຳອັນໜຶ່ງທີ່ມາເທດສູ່ຟັງ ເປັນຄຸນທຳຂອງໝໍທີ່ດີ. ພະພຸດທະເຈົ້າເພິ່ນເທດໄວ້ຢູ່ໃນ ມີພະສູດໜຶ່ງ ເພິ່ນເທດເຕືອນພິກຂຸ ສະໄໝໜຶ່ງພະພຸດທະເຈົ້າເພິ່ນໄປເລາະເບິ່ງໃນວັດ ໄປແລ້ວໄປເຫັນພິກຂຸອົງໜຶ່ງນອນ ເພິ່ນວ່າຖ່າຍ ເປັນພະຍາດຖອກທ້ອງ ທ້ອງຂີ້ຮາກ ບ້ານເຮົາວ່າຊັ້ນຊະ ເປັນອະຫິວາຕະກະໂລກ ທຳນອງນັ້ນລະ. ແລະ ບໍ່ມີພິກຂຸອື່ນດູແລ ເພາະວ່າພິກຂຸອົງນັ້ນ ເວລາຜູ້ອື່ນເປັນແລ້ວບໍ່ຢາກເບິ່ງ ບໍ່ຢາກດູແລວ່າຊະ. ພິກຂຸທັງຫຼາຍກໍເລີຍ ວ່າລາວເປັນ ເຂົາເຈົ້າກໍບໍ່ເບິ່ງລາວ ເລີຍປະໃຫ້ນອນຖ່າຍ ໝາຍຄວາມວ່ານອນເກືອກ ເພາະວ່າມັນຖ່າຍໜັກ ຖ່າຍຫຼາຍວ່າຊັ້ນຊະ ເທິງຮາກເທິງຖ່າຍ ຜ້າແພຫຍັງເປື້ອນເປິດ້ວຍອຸດຈາລະ ດ້ວຍຮາກ. ພະພຸດທະເຈົ້າເພິ່ນເຫັນ ເພິ່ນກໍເລີຍໃຫ້ພະອານົນນະໄປຫ້າມໂຈມທັງຫົວ. ແຕ່ກີ້ນອນຢູ່ລຸ່ມເດ້ ນອນຢູ່ລຸ່ມ ນອນຢູ່ພື້ນດິນ. ພະພຸດທະເຈົ້າໂຈມທັງຫົວ ພະອານົນໂຈມທັງຕີນ ຫາມຂຶ້ນຕຽງ ແລ້ວກໍໃຫ້ໄປເອົານ້ຳມາ ເອົານ້ຳມາລ້າງ. ພະພຸດທະເຈົ້າລ້າງດ້ວຍມືຂອງພະອົງເອງ ລ້າງນະ ລ້າງອຸດຈາລະປັດສາວະ ໃຫ້ເອົາແພມາເຊັດຕົນເຊັດໂຕໃຫ້. ນີ້ຄວາມເມດຕາຂອງພະພຸດທະເຈົ້າ ເບິ່ງດູ ພະມະຫາກະລຸນາທິຄຸນເພິ່ນນະ ບໍ່ວ່າຈະເປັນພິກຂຸ ເພິ່ນໄປດູແລ ແລ້ວເພິ່ນກໍເລີຍຖາມພິກຂຸທັງຫຼາຍວ່າ ເປັນຫຍັງພິກຂຸທັງຫຼາຍຈຶ່ງບໍ່ດູແລພິກຂຸນີ້? ພິກຂຸທັງຫຼາຍກໍກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ພິກຂຸອົງນີ້ ແຕ່ກ່ອນນະ ເວລາພິກຂຸອື່ນເປັນໄຂ້ນະ ບໍ່ໄປເບິ່ງໄປແຍງ ບໍ່ໄປດູແລຮັກສາ, ພິກຂຸທັງຫຼາຍກໍເລີຍບໍ່ດູແລ. ເພິ່ນກໍຖາມໄປ ຢູ່ກຸຕິນັ້ນ ຢູ່ບ່ອນນັ້ນມີບໍ່? ມີ. ອັນຮູບມັນນະມອດຊະກ່ອນເດີ ໃສ່ ເຂົາເຈົ້າຊິເບິ່ງແຕ່ຮູບ ເຂົາຈະບໍ່ໄດ້ຟັງທຳນະ. ຮູບນະມອດຊະກ່ອນນະ. ເພິ່ນກໍຖາມ ມີ ກໍລັກສະນະດຽວກັນ ບໍ່ມີຜູ້ດູແລ. ພະພຸດທະເຈົ້າກໍຮຽກປະຊຸມສົງດ່ວນເລີຍ. ເພິ່ນກໍຕິຕຽນຫຼາຍປະການ ວ່າ ພິກຂຸທັງຫຼາຍ, ພວກທ່ານບໍ່ມີພໍ່, ພວກທ່ານບໍ່ມີແມ່, ພວກທ່ານບໍ່ມີພີ່ມີນ້ອງ, ສະຫຼະເຫຍົ້າເຮືອນມາແລ້ວ. ຄັນພວກທ່ານບໍ່ເບິ່ງກັນແລ້ວ ໃຜຊິດູແລ? ນີ້ ຈັ່ງຊັ້ນເຮົາຢູ່ຮ່ວມກັນເໝືອນຄອບຄົວໃຫຍ່ ເໝືອນເປັນພີ່ເປັນນ້ອງ. ຈັ່ງຊັ້ນໃຫ້ດູແລກັນເວລາພິກຂຸເຈັບໄຂ້. ຖ້າອົງໃດບໍ່ດູແລ ປະຖິ້ມພິກຂຸອື່ນເຈັບໄຂ້, ພະພຸດທະເຈົ້າປັບອາບັດພິກຂຸອົງນັ້ນ, ວ່າປັບອາບັດທຸກກົດ. ນັ້ນ ມີໂທດດ້ວຍເດ້ ປານນັ້ນບັງຄັບເລີຍ. ພິກຂຸອົງໃດບໍ່ດູແລພິກຂຸອື່ນທີ່ເຈັບໄຂ້ ເພິ່ນປັບອາບັດພິກຂຸນັ້ນນະ. ກໍໄປ ນີ້ໄປຖືສາຫາຄວາມກັນວ່າ ໂອ້ຍ ອົງນັ້ນບັດລາວເປັນ ອົງອື່ນເປັນ ລາວລະບໍ່ເບິ່ງບໍ່ແຍງ, ພິກຂຸອື່ນກໍບໍ່ເບິ່ງແລ້ວ ຈັ່ງຊີ້ນະ. ເພິ່ນບໍ່ໃຫ້ຖືສາຫາຄວາມກັນ, ຕ້ອງດູແລກັນ. ແມ່ນພິກຂຸນັ້ນ ຖ້າຫາກຄັ້ງຕໍ່ໄປພິກຂຸອື່ນເປັນ ກໍຕ້ອງໄປດູແລ. ອົງໃດບໍ່ໄປເບິ່ງແຍງ, ບໍ່ບົວລະບັດຮັກສາ, ບໍ່ພະຍາບານປິ່ນປົວ, ປັບອາບັດອົງນັ້ນນະ. ຢູ່ໃນນີ້ເພິ່ນກໍເລີຍຕັດພິກຂຸນະ ທີ່ເປັນພະຍາບານ ທີ່ຄວນເປັນພະຍາບານພິກຂຸທີ່ເປັນໄຂ້ ໄວ້ຢູ່ຫ້າຂໍ້ນີ້ ຈົດເອົາເລີຍ. ພະພຸດທະເຈົ້າສະແດງວ່ານີ້ຄົບຖ້ວນ. ທ່ານເຄີຍໄປແຈກປີກ່ອນນະ ເຄີຍຈົດ ໃຫ້ຈົດເອົາຄືກັນນະ. ພະພຸດທະເຈົ້າວ່າ ພິກຂຸທັງຫຼາຍ ເພິ່ນວ່າ ພິກຂຸຜູ້ພະຍາບາດພິກຂຸໄຂ້ ປະກອບດ້ວຍທຳຫ້າປະການນີ້ ຄວນນະ ຄວນພະຍາບານ ໝາຍຄວາມວ່າ ເອົາທຳມະອັນນີ້ຂອງພິກຂຸນັ້ນ ເປັນທຳມະຂອງໝໍໄດ້ເລີຍ. ອັນນີ້ເພິ່ນຕັດກັບພິກຂຸນຳກັນນະ ແຕ່ໃຊ້ໄດ້ ພໍ່ອອກແມ່ອອກ ໝໍ ແພດໝໍເອົາໄປໃຊ້ໄດ້ເລີຍຄືກັນ. ຫ້າປະການນີ້ຄວນພະຍາບານ ຫຼືວ່າຮັກສາຄົນທີ່ເປັນໄຂ້ ໝາຍເຖິງພິກຂຸນຳກັນ ແຕ່ວ່າຄັນຍາດເປັນໝໍ ເປັນແພດເປັນໝໍກໍເອົາໄປໃຊ້ໄດ້ເນາະ. ໜຶ່ງ ເພິ່ນວ່າ ເປັນຜູ້ ໜຶ່ງ ເພິ່ນວ່າ ສາມາດຈັດຢາ ອັນນີ້ແນ່ນອນຢູ່ແລ້ວເນາະ ໝາຍຄວາມວ່າຮູ້ຈັກຈັດຢາ ຮູ້ຈັກວິນິດໄສໂລກ ວ່າຄົນໄຂ້ຜູ້ນີ້ເປັນຫຍັງ ສັນນິຖານວ່າເປັນຫຍັງ ຫຼືກວດໄດ້ ກວດໃຫ້ຮູ້ ຮູ້ເຫັນແລ້ວ ຈັດຢາໃຫ້ມັນຖືກກັບໂລກ ແມ່ນບໍ່? ເຫັນບໍ່ ໝໍພື້ນເມືອງແຕ່ກີ້ ຄັນວ່າ ຂະໜາດວ່າບໍ່ໄດ້ເປັນໝໍຫຼວງເດ້ ເຈົ້າເປັນຫຍັງ ໄຂ້ຈັ່ງຊັ້ນ ເຈັບຫົວຈັ່ງຊີ້ ເພິ່ນກໍເອົາຢາຮາກໄມ້ມາຝົນໃຫ້ກິນ ອັນນັ້ນມາຝົນກັບອັນນີ້ໃຫ້ກິນ ນັ້ນຈັດຢາ. ຄູ່ມື້ນີ້ກໍຢາສະໄໝໃໝ່ ກໍຕົວຢ່າງວ່າ ຄັນເຈັບຫົວ ປວດກະຕົນກະໂຕ ເປັນໄຂ້ ຖືກກິນໄຂ້ ມັນກໍພາຣາເຊຕາມອນເນາະ ໃນຕົວຢ່າງຈັ່ງຊີ້ນະ. ເຈັບທ້ອງ ເຈັບກະເພາະ ມັນກໍຕ້ອງເອັນຕາຊິນບໍ ຫຼືຫຍັງກໍວ່າ ມີຣາຊິດກໍວ່າໄປ. ອັນນັ້ນຮູ້ຈັກຢາໃຫ້ມັນຖືກກັບໂລກນະ ຈັດໃຫ້ມັນ ນີ້ ໝໍປະການທີໜຶ່ງ ຕ້ອງຮູ້ຈັກຈັດຢາໃຫ້ເປັນ ໃຫ້ຖືກກັບໂລກ ມັນຈັ່ງຊິເຊົາ. ບໍ່ແມ່ນຄົນເຈັບທ້ອງໄປເອົາຢາປາລາໃຫ້ກິນ ເອົາແອັສໄພຣິນແຮ່ງຊິຕາຍຕື່ມອີກ ກະເພາະມັນຊິລຸນະ ຍົກຕົວຢ່າງຈັ່ງຊີ້ນະ. ຫຼືວ່າຄົນເຈັບຫົວ ເອົາຢາດີກະເພາະໃຫ້ກິນ ມັນກໍບໍ່ເຊົາ ລັກສະນະນັ້ນນະ. ນີ້ຕ້ອງຮູ້ຈັກຈັດຢາ. ໂອ້ ເວົ້າແທ້ຍະທ່ານນີ້ໄດ້ຄວາມຮູ້ນຳຕົວເອງໄຂ້ແດ່ ພະເນນເຈັບໄຂ້ແດ່ ເອົາໄປໂຮງໝໍ ໂຮງໝໍແຂວງ ໂຮງໝໍເມືອງນີ້ແຫຼະ. ເມື່ອແລ້ວໝໍເພິ່ນຈັດຢາໃຫ້ໄຂ້ລັກສະນະນີ້ ແລ້ວເອົາຢາອັນນີ້ກັບອັນນີ້ ແລ້ວຈື່ໄວ້. ເທື່ອໜ້າມາຈົວໄຂ້ໃນວັດກໍບໍ່ໄດ້ໄປໂຮງໝໍຍ້ອນຫຼາຍເທື່ອ ຈື່ເອົານະ. ມີເທື່ອໜຶ່ງຊິເວົ້າໃຫ້ຟັງ ຈົວເຈັບອະມິດານໄຂ້ ແລະອະມິດານໄຂ້ ມາຂອບລາຊິເມືອບ້ານ ຊິເມືອອີ່ຫຍັງ ຊິເມືອປົວຢູ່ບ້ານ. ເອົາ ເຈົ້າເມືອປົວຫຍັງຢູ່ບ້ານ ໂຮງໝໍຢູ່ແຂວງນີ້ມັນລະແຮງສຸດເທົ່ານັ້ນຕົວະ. ຊິໄປຫາເບິ່ງ ຢ້ານມີແນວເຮັດແນວຕ້ອງ ຢ້ານມີຂອງຮັກສາເຮັດ ເຂົາເຈົ້າຖືຜີທາງບ້ານນະ. ຍາທ່ານວ່າ ມັນເປັນຈັ່ງໃດອາການ ມາຖາມ ເອົາ ເວົ້າໃຫ້ຟັງເບິ່ງ ມັນໄຂ້ ຄຳຄີງອຸ່ນໆ ເຈັບຫົວ ເຈັບຄໍຢູ່ບໍ່? ຍາທ່ານຖາມນະ. ໂດຍ. ກືນນ້ຳລາຍລົງໄປເຈັບບໍ່? ເຈັບ. ຍາທ່ານເອົາໄຟສາຍມາ ອ້າປາກຂຶ້ນ ເຮັດຄືໝໍນີ້ແຫຼະ ເຍືອງໄຟສາຍເບິ່ງ ອະມິດານມັນໄຂ້ໂອໂລແດງຈຶ່ງຄຶ່ງທັງສອງຂ້າງ ອຸ່ນຕົ້ນຢູ່. ເອີຍ ມັນບໍ່ແມ່ນຜີຫຍັງດອກ ຜີອະມິດານ ບໍ່ຕ້ອງເມືອ. ເອົາຢາເອົາປີເອົາຫຍັງນີ້ປາລາໃຫ້ກິນ ກໍເຊົາ ບໍ່ໄດ້ມາໂຮງໝໍນະ. ນີ້ຮູ້ຈັກຈັດຢານະ ປະຖົມພະຍາບານເບື້ອງຕົ້ນ ນີ້ກໍຖືວ່າແກ້ໄຂສະເພາະໜ້າໄດ້ຫຼາຍເທື່ອ ອັນນີ້ນະ. ເຈັບທ້ອງປວດຫົວ ເທື່ອໜຶ່ງກໍໄປເດີນທຸດົງ ມີສັງກະລີຜູ້ໜຶ່ງເດີນໂຈມທ້ອງ ເອົ້າ ໄປຢູ່ເມືອງໄທ ໂຍມເປັນຫຍັງ? ລາວເວົ້າພາສາອີສານເນາະ ຜົມປວດທ້ອງ. ຖ່າຍບໍ່? ຖ່າຍ. ຖ່າຍຫຼາຍເທື່ອແລ້ວ ຫຼາຍຄັ້ງແລ້ວ. ອາດຕະມາບໍ່ຖືໄປນຳແບັກເບີຣິນຫັ້ນນະ ນີ້ ເອົາໂຕນີ້ກິນໂລດ ໃສ່ລະຫ້າເມັດນະ ເອົາໃຫ້ລາວ. ຄ່ຳໆມາ ໂອ້ຍ ຂອບຄຸນຫຼວງພໍ່ຫຼາຍໆ ດີຍ້ອນວ່າຊັ້ນ. ດີອີ່ຫຼີຢານະ ເພິ່ນວ່າ. ຫາ ເຫັນບໍ່? ມັນຖືກ ມັນຖືກແລ້ວມັນດີ ວ່າງ່າຍຊະເນາະ. ອັນນັ້ນຈັດຖືກ ຍາທ່ານກໍ ໂອ້ ດີໃຈ ພູມໃຈວ່າ ນະ ໄດ້ຊ່ວຍເຂົາເຈົ້າ ນັ້ນ ໄປນຳກັນຫຼາຍໆເທື່ອກະ ຄູບາອາຈານຫຼາຍອົງໄປນຳກັນ ມີຄູບາສອງອົງນຳກັນ ຫົວຂວັນຍາທ່ານ ຫົວຂວັນຫຍັງ? ຂີ້ພະຍາດ ເພິ່ນວ່າ ຖືຫໍ່ຢາພີ້ຍາທ່ານນະ ບັດໄປອີ່ຫຼີຍາທ່ານບໍ່ເປັນ ບັດນີ້ຊຸມເພິ່ນໄຂ້ ຂໍຢາແດ່ຍາ ນັ້ນຕົວະ ຍາທ່ານໄດ້ເປັນປະຖົມພະຍາບານໃຫ້ເຄື່ອງພະລາວພະໄທ ມາຂໍຢາ ກໍໄດ້ໃຫ້ຢາເພິ່ນແກ້ໄຂ້ແກ້ເຈັບທ້ອງປວດຫົວໄປ ນີ້ ມັນກໍດີໄປຈັ່ງຊັ້ນນະ. ເອົາ ບາດນີ້ ຂໍ້ທີໜຶ່ງເດີ ຮູ້ຈັກຈັດຢາ ຮູ້ຈັກວິນິດໄສໂລກ ແລະ ຮູ້ຈັກຈັດຢາໃຫ້ຖືກກັບໂລກ. ຂໍ້ສອງເດີ ນີ້ຂໍ້ສອງກໍສາມາດ ນັ້ນນະ ຊາບສິ່ງທີ່ສະບາຍ ນຳຂອງທີ່ສະບາຍມາ ນຳຂອງທີ່ບໍ່ສະບາຍອອກໄປ. ໂຕນີ້ໝາຍຄວາມວ່າຮູ້ຈັກແນວມັນຜິດ ອັນໃດຜິດກັບໂລກ ເອົາອອກໄປ ຢ່າເອົາມາໃຫ້. ອັນໃດມັນຖືກ ກິນແລ້ວບໍ່ຜິດກັບໂລກ ຂອງຄະລຳຫັ້ນນະ ບ້ານເຮົາເວົ້ານະ ຄັນແນວມັນຄະລຳນະ ຢ່າເອົາມາໃຫ້ກິນ ເຖິງມັກກໍຢ່າໃຫ້ກິນ ມັນຜິດພະຍາດ ເຫັນບໍ່? ນີ້ໝໍຕ້ອງຮູ້ເດ້ ອັນນີ້ນະ ແມ່ນບໍ່? ຍົກຕົວຢ່າງ ຄັນເຈັບກະເພາະ ບໍ່ໃຫ້ກິນຂອງເຜັດ ບໍ່ໃຫ້ກິນຂອງດອງ ຂອງມັນ ແບບນີ້ແມ່ນບໍ່? ນີ້ເຮົາຮູ້ຢູ່ ຢ່າກິນເດີ ຢ່າກິນເດີ ເຂົາເອົາມາແລ້ວກໍຢ່າກິນ ຢ່າໃຫ້ລາວກິນ ລາວຊິກະເພາະ ລາວຊິຂຶ້ນ ຈັ່ງຊີ້ນະ. ຫຼືຄັນກິນຢາປະຕິຊີວະນະແລ້ວ ກິນຢາແລ້ວຊິມາກິນຂອງສົ້ມ ຫຼືວ່າກິນຫຍັງເຮັດ ມັນຊິເຮັດໃຫ້ປະສິດທິພາບຂອງຢາລົດລົງ ຕອນນີ້ບໍ່ຄວນກິນ ອັນນີ້ຄວນເອົາອອກໄປ. ຂອງອັນໃດມັນຜິດຕໍ່ໂລກ ຢ່າເອົາເຂົ້າມາ ແພດຕ້ອງຮູ້ແມ່ນບໍ່? ເພື່ອໃຫ້ເຂົາເຈົ້າໄດ້ຄະລຳເດ້ ໂລກກໍຊິບໍ່ກຳເລີບ. ຈັ່ງຊັ້ນໃຫ້ເອົານຳຂອງທີ່ມັນຖືກ ກິນແລ້ວບໍ່ຜິດກັບພະຍາດ ໃຫ້ເອົາມາ. ອັນໃດມັນຜິດກັບພະຍາດ ແນວຂອງສະແຫຼງ ຂອງຄະລຳ ໃຫ້ເອົາອອກໄປ. ນີ້ແພດຕ້ອງຮູ້ອັນນີ້ນະ ເດ້ ບໍ່ແມ່ນໃຫ້ກິນມົ້ວໄປໝົດກໍບໍ່ໄດ້ນະ ແບບນັ້ນ ນີ້ຕ້ອງຮູ້ນະ ຕ້ອງຮູ້ ຕ້ອງສັງເກດ. ຄືເປັນຄົນເປັນເບົາຫວານ ຢ່າໄປກິນນ້ຳຕານຫຼາຍ ບໍ່ໄດ້ເດ້ ໃນຄະລຳເລີຍເນາະ ຕົວຢ່າງຈັ່ງຊີ້ນະ. ມີໄຂມັນ ມີຕັງຊົງ ເອົາໄປກິນຊີ້ນ ກິນຂອງມັນຫຼາຍກໍບໍ່ໄດ້ ຕ້ອງໄດ້ຄະລຳນະ. ຄືຍາທ່ານໜຶ່ງ ຫວ່າງຊິເວົ້າໃຫ້ຟັງ ຫວ່າງຕົ້ນເດືອນນີ້ ໄປເມືອງໄທມາ ໝາກມ່ວງກຳລັງສຸກ ເຂົາເຈົ້າເອົາໝາກທຸລຽນໃຫ້ເຄັ່ງໜຶ່ງ ຍາຍພະຍາຍເນນແຕ່ລະກຸຕິສັນ ແລ້ວກໍພາສັນຄູ່ມື້ ເທິງເຊົ້າເທິງທ່ຽງ. ໝາກມ່ວງກໍຫຼາຍ ກໍສັນໝາກມ່ວງກໍພໍໝາກມ່ວງ ໝາກທຸລຽນກໍພໍທຸລຽນ. ມື້ທີໜຶ່ງທີສອງໄປ ເລີ່ມປວດຫົວແລ້ວບາດນີ້. ມື້ທີສາມ ປ້າ ເປັນໜັກ ຈົນຢາກວິນຢາກວຽນພຸ້ນແຫຼະ. ສຸດທ້າຍກໍເລີຍໝໍເພິ່ນຈົນມາແທງເລືອດໄປກວດ ທ່ານໝໍເພັດວິໄລນະ ໄປກວດ ໂອ້ຍ ຍາເອີຍ ມັນມີ ຢາກນ້ຳຕານຂຶ້ນສູງເດ້ວ່າຊັ້ນນະ ຢາກມີໄຂມັນແດ່ ມີນ້ຳຕານແດ່ ຢາກສູງແດ່ວ່າຊັ້ນ ອາຍາຄະລຳເດີວ່າຊັ້ນ. ນີ້ ກໍມາກໍໄດ້ຄະລຳ ກໍບໍ່ກິນອີກນະ ກິນຢາແດ່ແລ້ວກໍເຊົານະ. ນີ້ ທີນີ້ເຮົາກໍລະວັງບາດນີ້ນະ ໝໍເພິ່ນແນະນຳແນວນີ້. ອັນນີ້ແຫຼະ ນຳຂອງບໍ່ສະບາຍອອກໄປ ນຳຂອງມັນສະບາຍ ອັນມັນບໍ່ຜິດໂລກມາໃຫ້ກິນນີ້ ໝໍຕ້ອງຮູ້ຈັກເນາະ. ຈົດໄວ້ເດີ ຈື່ໄວ້ເດ້ ມັນຄົບ ພະພຸດທະເຈົ້າສອນນີ້ມັນຖືກ. ສາມ ນີ້ ມີຈິດເມດຕາພະຍາບານ ບໍ່ເຫັນແກ່ອາມິດ. ມີຈິດເມດຕາ ໝາຍຄວາມວ່າບໍ່ເຫັນແກ່ອາມິດສິນຈ້າງ. ຄິດຈະຊ່ວຍຄົນໄຂ້ ຕ້ອງຊ່ວຍໃຫ້ເຂົາຫາຍໂລກຫາຍໄພ ໃຫ້ເຂົາລອດລົ້ມລອດຕາຍໄວ້ກ່ອນ. ໂຕນີ້ຕ້ອງເອົາຂຶ້ນໜ້າ ຄຸນນະທຳໂຕນີ້. ແມ່ນມີປັດໄຈສ່ວນຕົວຫຍັງພໍຊ່ວຍກໍຊ່ວຍໄປກ່ອນ ຊ່ວຍເອົາຊີວິດຄົນນັ້ນກ່ອນເນາະ. ໂອ້ ໂຕນີ້ອາດຕະມາກໍເຫັນໃຈແພດໝໍ ໄປບາງເທື່ອນີ້ຄົນໄຂ້ແຮງຫັ້ນນະ ມັນແມ່ນອີ່ຫຼີເດ້ ເພາະອາດຕະມາເຄີຍໄປແລ້ວ ເອົາໂຍມແມ່ໄປຢູ່ບ້ານເພິ່ນພຸ້ນດອກ. ໄປລະ ໄປຖ້າແຕ່ເຊົ້າຈົນທ່ຽງ ຜູ້ນີ້ນັ່ງບໍ່ຢາກໄຫວແຫຼະ ຈົນໄດ້ນອນ. ບາງຄົນນອນ ບາງຄົນກໍນອນຖ້າ. ທຳມະດາມັນໜ້າຊິເບິ່ງວ່າ ຜູ້ແພດຍາມໜ້າຊິເບິ່ງວ່າຜູ້ໃດມີອາການໜັກນະ ອາການໜັກໜ້າຊິລັດຄິວໃຫ້. ອັນນີ້ໄດ້ບັດຄິວຖ້າຈົນທ່ຽງ ເອົາໄປມາໝໍມາກິນເຂົ້າ ຖ້າຕອນບ່າຍອີກ ພໍດີສະຫຼົບກໍມີລາງຄົນ ມີອີ່ຫຼີເດ້ ໃສ່ອົກຊີເລີຍ ມັນເມື່ອຍແຮງນະ ບາງຄົນເປັນໜັກຢູ່ແລ້ວ. ແຕ່ເຮົາໄດ້ຍິນຂ່າວເລີຍວ່າຈົນເສຍຊີວິດຍ້ອນມີການຟ້ອງຮ້ອງເອົາເລື່ອງເອົາຄວາມກັນ ຫຼືວ່າຖືກຕຳໜິຕິຕຽນໜັກໆ ທັງໆທີ່ໝໍກໍເຫັນຢູ່ຫັ້ນນະ ຫຼືວ່າໂຮງພະຍາບານບາງບ່ອນນີ້ ອາດຕະມາເຄີຍໄປ ຖາມຫາແຕ່ເງິນ. ຄົນໄຂ້ເປັນຫຍັງກໍຢ່າ ຄັນເງິນບໍ່ເຖິງທີ່ເຂົາຢາກຄາດໝາຍທີ່ເຂົາຈະເຮັດນະ ເຂົາຈະບໍ່ເຮັດ. ຄົນໄຂ້ຢາກຮ້ອງຢາກຄາງຫຍັງກໍຢ່າເດ້ ຍາທ່ານເຄີຍໄປໂຮງພະຍາບານບ່ອນໜຶ່ງແບບນັ້ນແຫຼະ ຈົນຍາດພີ່ນ້ອງເຂົາໂທມາຫາປຶກສານຳ ເຮັດແນວໃດວ່າຊັ້ນ ເຂົາຄືບໍ່ເຮັດຫຍັງ ເຂົາຖາມແຕ່ມີເງິນເທົ່າໃດ ມີເງິນເທົ່າໃດ. ຍາທ່ານກໍເລີຍວ່າ ເອົາ ເປັນໂຮງພະຍາບານເອກະຊົນ ຍາທ່ານວ່າ ເອົາໜີໃຫ້ເບິດເງິນຄ່າກວດນັ້ນກວດນີ້ ມັນເປັນໝື່ນແລ້ວ 10,000 ບາດ. ຍາທ່ານກໍເລີຍໃຫ້ເອົາໜີ ເອົາໄປໂຮງພະຍາບານລັດ ເຂົາມີນະໂຍບາຍຊ່ວຍຢູ່ແລ້ວ. ລົດຈັກລົ້ມ ຫົວນອກພືດ ເອົາໄປມື້ໜຶ່ງຄືນໜຶ່ງຜ່ານໄປແລ້ວບໍ່ເຮັດຫຍັງເດ້ ມີແຕ່ສັກຢົມສັກຢານັ້ນນີ້ໃຫ້ ໄປວ່າລະລາຍເຫຼັ້ມເລືອດຫຍັງຕ່າງໆ. ພໍດີຍາທ່ານກໍວ່າ ເອົາໜີ ເອົາໄປໂຮງພະຍາບານຂອງລັດ ໂຮງໝໍຂອງລັດ. ໄປມື້ນັ້ນເຂົາກໍຜ່າໂລດ ເຂົາວ່າມາຊ້າອີກໜ້ອຍໜຶ່ງ ເອົາບໍ່ໄດ້ ເຂົາວ່າ ເພາະເລືອດມັນກ້າມແລ້ວນະ ມັນຊິເນົ່າແລ້ວ ຊະ ເລືອດໃນສະໝອງ ຕ້ອງໄດ້ຜ່າເລືອດອອກ ເອົາເລືອດອອກ. ແມ່ນນັ້ນໃດ ນີ້ ອັນນີ້ສະແດງວ່າຈັນຍາບັນ ຄຸນນະທຳ ແລະ ຄວາມເມດຕາມັນບໍ່ມີແລ້ວ ເຫັນແກ່ອາມິດ ເຫັນແກ່ເງິນຢ່າງດຽວ ແທນທີ່ຊິເອົາຊີວິດຄົນໄວ້ກ່ອນ ເງິນຈັ່ງຄ່ອຍວ່າທີຫຼັງນະ ມີເທົ່າໃດກໍເອົາໄປກ່ອນນະ. ອັນນີ້ ແຕ່ວ່າຊ່ອຍຄົນເອົາໄວ້ກ່ອນ ເພາະວ່າເຄື່ອງໄມ້ເຄື່ອງມື ຢູກຢາ ມີໝົດທຸກຢ່າງແລ້ວ ແຕ່ວ່າເງິນບໍ່ເຖິງ ກໍບໍ່ເຮັດໃຫ້ ນີ້ລັກສະນະນັ້ນ. ໂອ້ຍ ຄົນບ້ານນອກຄອກນາ ຄົນທຸກຄົນຍາກເຮັດໃດຊິມີ ອັນນັ້ນ ຕົວຢ່າງຈັ່ງຊີ້ນະ. ນີ້ຈະວ່າໃຫ້ມີຈິດເມດຕາພະຍາບານ ບໍ່ເຫັນແກ່ອາມິດນະ ສິນຈ້າງ. ສີ່ ບໍ່ລັງກຽດທີ່ຈະນຳອຸດຈາລະປັດສະວະ ຮາກ ຫຼື ນ້ຳມູກນ້ຳລາຍໄປຖິ້ມ. ນີ້ເຫັນບໍ່? ຂໍ້ນີ້ຄືກັນ. ເປັນແພດໝໍທີ່ດີນີ້ບໍ່ຕ້ອງລັງກຽດ. ຄັນໄປຂີ້ດຽດເລືອດຢາງ ຂີ້ດຽດນ້ຳມູກນ້ຳລາຍ ອຸດຈາລະປັດສະວະ ແລ້ວກໍເປັນໝໍບໍ່ໄດ້ແຫຼະເນາະ ແມ່ນບໍ່? ເປັນໝໍບໍ່ໄດ້ແຫຼະ. ເປັນໝໍບໍ່ຕ້ອງລັງກຽດແຫຼະ ເຖິງມີເຄື່ອງໄມ້ເຄື່ອງມື ເຄື່ອງປ້ອງກັນຫຍັງ ອັດປາກອັດດັງ ແຕ່ກໍຕ້ອງໄດ້ເຮັດຢູ່ເອງ. ຖ້າລັງກຽດສິ່ງເຫຼົ່ານີ້ ຮ່າງກາຍມັນເຕັມໄປດ້ວຍຂອງປະຕິກູນ ຂອງສົກກະປົກແນ່ນອນແຫຼະ ທຸກຢ່າງແຫຼະ. ກໍຕ້ອງໄດ້ເຮັດ ໄດ້ຮັກສາວ່າຊັ້ນຊະ. ນີ້ລັງກຽດບໍ່ໄດ້ ເປັນໝໍບໍ່ໄດ້. ໃຜເປັນໝໍແລ້ວຂີ້ດຽດ ອຸດຈາລະ ປັດສະວະ ເລືອດຢາງ ໃຊ້ບໍ່ໄດ້ ນ້ຳມູກນ້ຳລາຍ ເປັນໝໍບໍ່ໄດ້ເນາະ. ເປັນໝໍຕ້ອງບໍ່ລັງກຽດສິ່ງເຫຼົ່ານີ້ ທີ່ຈະລ້າງ ທີ່ຈະນຳເອົາໄປຖິ້ມໄປຖອກເນາະ. ນີ້ ຄູ່ມື້ນີ້ແມ່ນ ຫຼືວ່າບາງເທື່ອໃນອຸດຈາລະປັດສະວະ ຫຼືໃນນ້ຳມູກນ້ຳລາຍກໍມີພະຍາດຕິດເຊື້ອຊ້ຳ ກໍແຮ່ງໄດ້ລະວັງ ແຕ່ກໍຕ້ອງໄດ້ເຮັດ ເພາະມັນໜ້າທີ່ຂອງໝໍ. ເຫັນບໍ່ ພວກຕິດແປດນະເນາະ ເຊັ່ນຕົວຢ່າງວັນນະໂລກນີ້ ໂຫ ໄດ້ໃສ່ຊຸດປ້ອງກັນ ຍິ່ງຫວ່າງໂຄວິດນະ ໂອ້ຍ ເບິດກະໂຕເລີຍ ຫໍ່ເລີຍ ໝໍໄດ້ຫໍ່ເລີຍ. ພວກອາດຕະມານີ້ເກັ່ງເດ້ ເປັນໂຄວິດນະ ໝໍມາກວດຫາເຊື້ອໂຄວິດໃນວັດນີ້ ເພາະມັນມີຜູ້ຕິດເດ້. ມາແລ້ວເຂົາເຈົ້າໃສ່ຊຸດເຕັມເບິດ ເບິດກະຕົນກະໂຕເລີຍ ນະ ຊິມາແຍ່ດັງໃຫ້ຈົວຍາຄູກໍໄດ້ ຖົງໄມ້ຖົງມື ແລ້ວເອົາອອກ ສີດຢາໃສ່ຖົງ ຖິ້ມເຂົ້າຖັງຕ່າງຫາກ. ພະເນນກວດໃຫ້ກັນເອງ ເອົາຫຍັງເກາະ ATK ຫຍັງເອີ້ນນະ ເຄື່ອງກວດຫາໂຄວິດນະ ອັດແຕ່ປາກຍາຄູນະ ລາງຄົນບໍ່ມີຮອດຖົງມື ເອົາຜ້າອັດປາກແລ້ວກໍມາແຍ່ຮູດັງກັນ ເອົາກວດ ກວດ ກວດແນ່ຕິດແລ້ວ ມັນຂຶ້ນຂີດ ໄປມາຍາຄູອົງໜຶ່ງກວດຕິດ ຍາຄູ ໂອ້ ໝໍຕິດເລີຍ ເອົາໄປສູນກັກກັນຢູ່ພຸ້ນຫັ້ນນະ ມີສາມສີ່ອົງບໍ່ຕິດຕອນນັ້ນ ສັງກະລີຜູ້ໜຶ່ງນະ ຍາທ່ານວ່າຊິລອດ ບໍ່ລອດ ຕິດມາແຕ່ບ່ອນອື່ນ ໄປເທດບໍ່ເຊົາ ກໍລະມາລະບາດນັ້ນແຫຼະ ຊິເວົ້າໃຫ້ຟັງ. ໄປບ້ານນາເດື່ອ ບ້ານເດື່ອ ບ້ານເມືອງອາດສະພອນ ໄປເທດ ໄປຮອດ ທີ່ຈິງມັນຕິດມາແຕ່ເມືອງວິລະ ເມືອງໄຊບູລີ ໄປປົງສົບຍາທ່ານນະ ຄົນໄປກໍຫຼາຍ ຍາຄູ ຍາທ່ານອົງໜຶ່ງນະ ກັບຄູບາອົງໜຶ່ງນະ ຕິດແລ້ວ ອັດປາກ ເພິ່ນເປັນເຈົ້າຄະນະເມືອງ ໄປເປັນປະທານຢູ່ຫັ້ນ ບໍ່ຮູ້ວ່າເພິ່ນຕິດ ກໍໄປນັ່ງທາງຂ້າງກັນຈັ່ງຊີ້ແຫຼະ ໄດ້ ບັດອາການມັນໄປຂຶ້ນຢູ່ພຸ້ນບາດນີ້ ໄປແລ້ວລົງລົດໄປ ເຂົາເຈົ້າເອົານ້ຳມາລ້າງຕີນໃຫ້ ພໍຖອກໃສ່ຕີນ ມັນເຢັນຂຶ້ນມາຕັ້ງແຕ່ຕີນຮອດຫົວເຂົ່າ ຫຍາບຂຶ້ນມາ ເອົ້າ ມັນຄືເຢັນຈັ່ງຊີ້ ວ່າຊັ້ນນະ ແມ່ນໂຕຮູ້ສຶກໜາວໃນກະໂຕເດ້ບາດ ເປັນໜາວເປັນປວດກະໂຕຂຶ້ນທັນທີໂລດ. ພະເນນເອົາຢາປາລາມາໃຫ້ກິນ ແລ້ວກໍເຂົາເຈົ້າກໍບີບນວດໃຫ້ຜູ້ໄປນຳຫັ້ນແຫຼະ ກໍເທດ ປານນັ້ນເທດໄດ້ຫັ້ນແຕ່ 8 ໂມງຮອດທ່ຽງຄືນ 4 ຊົ່ວໂມງເລີຍ ເຊັດນ້ຳມູກໄປນຳ ໄອໄປນຳ ຈາມໄປນຳ ມັນຂຶ້ນແລ້ວ ກະເທດແລ້ວກໍໄປນອນ ມື້ເຊົ້າມາກໍສັນເຂົ້າປຽກແຕ່ເຊົ້າ ໄອ ຂີ່ລົດມາກັບໂຊເຟີນະ ກັບຍາຄູອົງໜຶ່ງ ຂີ່ລົດມາ ກໍໄອມານຳທາງ ອັດຢູ່ປາກກໍໄດ້ ນ້ຳມູກນ້ຳລາຍ ມາວັດ ອ້າວ ໜາວໆຮ້ອນໆ ໜາວໆຮ້ອນໆ ແນວໃດວະບາດນີ້ ຢູ່ຍາກ ຕຸ້ມຜ້າ ເຫື່ອແຕກອອກ ເປີດພັດລົມມັນໜາວຢູ່ ມັນແນວໃດອັນນີ້ ວ່າຊັ້ນນະ ແລ້ວກໍໄອ ບາດນີ້ເຈັບຫົວ ເອົາ ATK ມາກວດເບິ່ງເອງໄດ໋ບາດນີ້ ຂຶ້ນແລ້ວສອງຂີດ ໂອ້ຍ ອາດຕະມາກໍເລີຍຖ່າຍເອົາໃນໜ້າຈໍນ້ອຍໆ ລົງເຟສ ແລ້ວຕັ້ງຄຳຖາມວ່າ ໝາຍຄວາມວ່າແນວໃດ ຈັ່ງຊີ້ແຫຼະ ຖາມໃນເຟສນະວ່າ ໃຫ້ຜູ້ອ່ານຜູ້ຄອມເມັນນະວ່າ ໝາຍຄວາມວ່າແນວໃດ ວ່າຊັ້ນ ເຂົາເຈົ້າກໍຕອບມາແຊວໆວ່າ ຍາທ່ານຕິດແລ້ວ ວ່າຊັ້ນ 7 ມື້ ກິນຢົກກິນຢາຢູ່ໃນຫ້ອງຫົ່ມຢາ ບໍ່ໄດ້ໄປໂຮງໝໍ ບໍ່ໄດ້ໄປກັກກັນ ກໍເລີຍດີຂຶ້ນມາເດ້ ໂອ້ ມັນຜ່າວ ໄອ ແລ້ວກໍເວລາໄປເທດນີ້ເມື່ອຍ ແລະສຽງກໍແຫບແຫ້ງ ເປັນປີພຸ້ນໃດ ມັນຈັ່ງຟື້ນຄືນມາແດ່ດຽວນີ້ເດ້ ນັ້ນ ໂອ້ ວ່າພະນີ້ເກັ່ງອີ່ຫຼີ ພະຍາບານກັນເອງ ບໍ່ມີເຄື່ອງມືກວດ ໝໍລະປາດໂຕ ຫຸ້ມມັນກະໂຕ ອາຍາຄູລະອັດແຕ່ປາກ ແຍ່ຮູດັງກັນເສີຍ ນີ້ຍົກຕົວຢ່າງຈັ່ງຊີ້ແຫຼະ ນີ້ ເປັນພະຍາບານ ບໍ່ລັງກຽດອຸດຈາລະ ປັດສາວະ ນ້ຳມູກນ້ຳລາຍເນາະ ທີ່ຈະເອົາໄປຖອກໄປຖິ້ມ ຫ້າ ສຸດທ້າຍ ສາມາດຊີ້ແຈງໃຫ້ພິກຂຸໄຂ້ ໃຫ້ຄົນໄຂ້ ຟັງເດີຂໍ້ນີ້ເດີ ສາມາດຊີ້ແຈງໃຫ້ຄົນໄຂ້ ໃຫ້ເຫັນແຈ້ງ ຊວນໃຈຢາກຮັບເອົາໄປປະຕິບັດ ປຸກໃຈໃຫ້ອາດຫານແກ່ກ້ານະ ປອບໃຈໃຫ້ສົດຊື່ນແຈ່ມໃສ ດ້ວຍທຳມິກະຖາ ດ້ວຍຖ້ອຍຄຳທີ່ອ່ອນຊ້ອຍມ່ວນແມ້ງ. ໂຕນີ້ໝໍຕ້ອງມີຈິດຕະສາດໃນການເວົ້າກັບຄົນໄຂ້. ອັນໂຕນີ້ກໍ ໂອ້ ຕ້ອງຝຶກກັນຫຼາຍເດ້. ຍິ້ມແຍ້ມແຈ່ມໃສ ເວົ້າຈາດີ. ອາດຕະມາກະແນວເຂົາເຈົ້າດີກໍຂໍຍົກຍ້ອງ ແພດໝໍເຂົາເຈົ້ານີ້ ໂຮງພະຍາບານບາງບ່ອນ ໂຮງໝໍເອກະຊົນນີ້ ເຂົາຕ້ອນຮັບດີນະ. ເຮົາເຂົ້າໄປປຶບ ໄປພຸ້ນ ລັບແຕ່ຢູ່ປະຕູພຸ້ນ ໄປກ່າວຄຳທັກທາຍສະບາຍດີ ຖາມໄປ ເປັນຈັ່ງໃດຈັ່ງໃດ. ຖ້າເປັນພະກໍນິມົນນັ່ງ ມີທີ່ນັ່ງຂອງພະພິກຂຸ ເອົານ້ຳເຢັນໆມາຖວາຍ ນ້ຳແມ່ນ ຫຼືວ່າສັນຫຍັງບໍ່ ຖາມສັນກາແຟ ສັນຫຍັງບໍ່. ຄັນເຮົາຢາກກວດ ຊິໄປກວດຢູ່ໃສ ບ່ອນໄປລົງມັນ ລົງທະບຽນຢູ່ໃສ ລົງຊື່ ຫຼືໄປຫຍັງຢູ່ໃສ ໄປຫາໝໍຢູ່ຫ້ອງໃດ ເຂົາກໍພາໄປ. ໝໍນະກໍຖາມດີດີ ໂອ້ ລົມໄປນຳ ຖາມອາການໄຂ້ໄປນຳ ອາຈານຄືຊິໄປເທດຫຼາຍເນາະ ຈັ່ງຊັ້ນຈັ່ງຊີ້ ແມ່ອອກແມ່ຕົນຄືຊິມາຟັງຫຼາຍເນາະ ອາຈານບໍ່ໄດ້ເປັນຫຍັງຫຼາຍດອກ ຈັ່ງຊີ້ ເວົ້າຄືໃຫ້ກຳລັງໃຈຫັ້ນນະ ບໍ່ເປັນຫຍັງຫຼາຍດອກອາຈານເອີຍ ກວດຈັ່ງຊີ້ແຫຼະ ຜົນອອກມາຈັ່ງຊີ້ ເອົາຢານີ້ໄປກິນກໍດີລະ ແລ້ວມັນຄືດີໄປເຄິ່ງໜຶ່ງຫັ້ນນະ ເວົ້າໄປນຳ ຄຸຍໄປນຳ ຖືວ່າສີດຢາໃຫ້ນຳ ກໍຫາແນວມາລົມໃຫ້ຈົນເຮົາລືມເຈັບນະ ເວົ້ານັ້ນເວົ້ານີ້ ຖາມໄຖ່ ເວົ້າກໍອ່ອນ ເວົ້າອ່ອນເວົ້າຫວານເດ້ ບໍ່ແມ່ນເວົ້າອັນກະແທກແດກດັນອັນນີ້ບໍ່ ຈົນເຮົາລືມວ່າ ໃນເວລານັ້ນ ລືມໄຂ້ໄປເລີຍ ເວົ້າງ່າຍໆຊະ ຕອນນັ້ນ ນັ້ນນະ ນີ້ມັນໃຫ້ກຳລັງໃຈ ອັນນັ້ນແຫຼະ ເອົາຢານີ້ໄປກິນກໍດີແລ້ວເນາະ ບໍ່ເປັນຫຍັງ ບໍ່ຕ້ອງວິຕົກກັງວົນຫຍັງຫຼາຍ ບໍ່ຕ້ອງຄິດຫຍັງຫຼາຍເດີ ບໍ່ເປັນຫຍັງຫຼາຍດອກ ຈັ່ງຊີ້ນະ ແບບນັ້ນ ກິນຢານີ້ກໍດີແລ້ວ ບອກໃຫ້ ຖາມນັ້ນຖາມນີ້ ກ່ຽວກັບກິດຈະວັດ ວຽກງານໃນວັດໃນວາເຮົາ ໄປນຳ ເວົ້າໃຫ້ມີກຳລັງໃຈ ເວົ້າ ບາງເທື່ອກໍເວົ້າຫຍອກໃຍແດ່ ໃຫ້ໄດ້ຫົວໄດ້ຫຍັງໄປນະ ມັນກໍເປັນແນວນັ້ນ ມັນກໍເຮັດໃຫ້ລືມ ຍາທ່ານນີ້ເວົ້າປົງສັງເວດ ໄປໂຮງໝໍນະ ແຕ່ວ່າກໍໄດ້ຮອຍຍິ້ມຢູ່ເດ້ ໄປແລ້ວ ບາງເທື່ອເຂົ້າໄປ ໄປຢ້ຽມຈົວນ້ອຍ ຫຼືຍາຄູໄຂ້ ແລ້ວກໍໄປລໍ ມີເທື່ອໜຶ່ງໄປຕຶກເດັກນະ ຈົວນ້ອຍໄຂ້ເດ້ ເຂົາເອົາໄປຕຶກເດັກ ເປັນຈົວເດັກ ຈົວນ້ອຍ ຈົວເດັກ ເດັກຈົວ ວ່າຊະ ເລາະໄປບ່ອນກໍມີເດັກໆ ເດັກນ້ອຍ ໂອ້ຍ ຕາປິກ ໂອ້ຍ ເດັກນ້ອຍເນາະ ນອນຄະລຸຄະລໍ ຜູ້ໄຫ້ກໍມີ ຜູ້ນອນກໍມີ ໂອ້ຍ ຕາອີ່ຕົນເດ້ ລູກຫຼາຍເປັນໄຂ້ລາງປີລາງປື ລາງປີຫຼາຍ ໄປແລ້ວກໍໄປເວົ້າ ເວົ້ານຳຜູ້ໃຫຍ່ພຸ້ນແຫຼະ ຜູ້ນ້ອຍໆ ເຂົາບໍ່ຟັງ ບໍ່ຈັກດອກ ພໍ່ອອກແມ່ອອກ ຍາມເຈັບຍາມໄຂ້ ພິຈາລະນາແນວນີ້ເດີ ແນວໃດອັນຍາ ເຂົາເຈົ້າກໍຖາມເດ້ ນັ່ງເດ້ ນັ່ງ ລຸກມານັ່ງ ມາຫຍັງ ມານົບ ລາງຄົນກໍໄດ້ ວ່າແນວໃດອັນຍາ ໜຶ່ງດີ ສອງບໍ່ດີ ສາມຕາຍ ແທນທີ່ຊິເວົ້າ ເຂົາເຈົ້າຢ້ານ ເຂົາເຈົ້າຫົວເດ້ ພວກຄົນໄຂ້ ຄົນໄຂ້ບາງຄົນກໍຫົວ ທ່ານເວົ້າ ເວົ້າຊິຊ້າໆນີ້ ໜຶ່ງດີ ສອງບໍ່ດີ ສາມຕາຍໂລດ ຄືພາກັນຫົວບາດ ແນ່ ເຫັນບໍ່? ຄວາມຈິງເດ້ ມັນເປັນແນວນັ້ນ ໜຶ່ງດີ ໝາຍຄວາມວ່າຫາຍອີ່ຫຼີ ເຊົາຄັກ ສອງບໍ່ດີ ເປັນຕໍ່ ປົວຈັ່ງໃດກໍຍັງບໍ່ດີ ກໍເປັນຕໍ່ນະ ສາມຕາຍເລີຍ ຄວາມໝາຍມັນບໍ່ດີເດ້ນະ ໃນຄວາມໝາຍຂອງຍາທ່ານນີ້ໄດ້ສອງຢ່າງ ໜຶ່ງ ໂລກ ໂລຄາພະຍາດນັ້ນດີອີ່ຫຼີ ສອງມາກໍບໍ່ເຊົາ ເປັນຕໍ່ ໝາຍເຖິງໂລກໄພໄຂ້ເຈັບອີ່ຫຼີໄດ໋ນີ້ ແຕ່ສາມມາກໍບໍ່ດີອີ່ຫຼີ ປົວບໍ່ເຊົາຄັກແນ່ ໂລກກຳເລີບແຮງກໍຕາຍເທົ່ານັ້ນແຫຼ້ວ ທົນຄວາມເຈັບປວດທໍລະມານບໍ່ໄດ້ກໍຕາຍ. ຄວາມໝາຍທີສອງ ທັງຄົນດີ ແລະ ຄົນບໍ່ດີ ຄົນຊົ່ວ ແລະ ຄົນດີ ກໍລ້ວນແຕ່ມີຈຸດຈົບອັນດຽວກັນ ຄືຕາຍຄືກັນເບິດ. ເຂົ້າໃຈບໍ່? ຄວາມໝາຍທີສອງ ທັງຊົ່ວ ແລະ ດີ ໜີບໍ່ພົ້ນຄວາມຕາຍແນ່ນອນ. ຄົນດີກໍຕາຍ ຄົນຊົ່ວກໍຕາຍ. ຄວາມໝາຍທີສອງ ຍາທ່ານມັກຜູກເອົາທຳມະໃຫ້ມັນຫຍໍ້ໆ ເອົາມາຄິດ ແຕ່ຫາກກວມຄວາມໝາຍໄດ້ຫຼາຍຢ່າງນະ. ທັງຄົນດີ ແລະ ຄົນຊົ່ວກໍຕາຍຄືກັນເບິດນະ. ໂລກກໍຄືກັນ ປົວໜຶ່ງກໍດີ ຫາຍເຊົາ, ສອງບໍ່ດີກໍເປັນໄປຕໍ່ ຫຼືອາດຊິເປັນໂລກໃໝ່ມາອີກ ແລະ ສາມ ສຸດທ້າຍປົວບໍ່ດີ ມັນກຳເລີບແຮງກໍຕາຍເທົ່ານັ້ນແຫຼະ ຫັ້ນນະ. ນັ້ນ ແທນທີ່ເຂົາເຈົ້າຊິຕົກໃຈ ປາກົດວ່າທັງຄົນໄຂ້ ທັງຄົນເຝົ້າຫົວ ບາດນີ້ ນີ້ ໄດ້ທຳມະຫຍໍ້ໆນະ ແຕ່ຄວາມຈິງເປັນຄວາມຈິງນະ. ຄືວ່າໃຫ້ອົດທົນເອົາ ມັນທຳມະດາ ໂລກມັນກໍເກີດຈາກຄວາມເຈັບ ຈາກດິນຟ້າອາກາດ, ໂລກກໍເກີດຈາກອາຫານ, ໂລກເກີດຈາກກຳ. ໃຫ້ມີກຳກໍພາໃຫ້ເປັນເດ້ ໂດຍສະເພາະໂລກທີ່ປົວຍາກໆ ບໍ່ດີນີ້ ທັງໆທີ່ໂລກອັນນັ້ນນະ ເປັນຄືຜູ້ອື່ນແຕ່ບໍ່ເຊົາ ໃຊ້ຢາຫຍັງກໍບໍ່ຖືກນັ້ນນະ ມັນເປັນກຳ. ກຳມັນມາໃຫ້ຜົນທໍລະມານນະ ເປັນຕາຊິດີຫາກບໍ່ດີ ເປັນກະເພາະຄືໝູ່ ໝູ່ເພິ່ນດີ ຕົວເອງປົວ 3 ປີຍັງບໍ່ເຊົາ. ກຳ ກຳມັນທໍລະມານ ມັນໃຫ້ຜົນ ໃຫ້ຮັບໃຊ້ຢູ່ຫັ້ນ. ບາດຊິດີພັດຈັກດີຍ້ອນຢາຫຍັງ ລືມໄປເລີຍກໍມີ. ດີໄປຈັກຊິວ່າດີ ມັນກິນຢາຫຼາຍແນວ ຈັກດີຍ້ອນຢາຫຍັງ ດີໄປເລີຍ ນັ້ນກໍມີນະ. ຈົນບໍ່ຮູ້ຈັກວ່າຈັກດີຍ້ອນຢາຫຍັງນະ ມັນເບິດກຳ ເພິ່ນວ່ານັ້ນນະ. ເດ້ ໂລກເກີດຈາກອາຫານ ໂລກເກີດຈາກອາກາດ ເກີດຈາກຈິດ ເກີດຈາກກຳ. ນີ້ເຫັນບໍ່? ຈິດບໍ່ສະຫງົບນີ້ກໍເປັນ ຄິດຫຼາຍເປັນໂລກໄດ້ ໂດຍສະເພາະໂລກຈິດ ໂລກປະສາດນີ້ ພວກຄົນຄິດຫຼາຍ ກິນບໍ່ແຊບ ນອນບໍ່ຫຼັບນີ້ ເປັນກະໂລກປະສາດ. ນັ້ນ ຈິດແປປວນ ເຮັດໃຫ້ຮ່າງກາຍແປປວນໄດ້ ເຮັດໃຫ້ຮ່າງກາຍປ່ວຍໄດ້ເດ້. ນັ້ນ ເກີດຈາກອຸຕຸອາກາດ ຍາມໜາວ ຍາມໜາວມັກເປັນໂລກຫວັດ ນັ້ນ ໃນອາກາດປ່ຽນແປງ ຫຼືວ່າຍາມຮ້ອນມັກເປັນໂລກອະຫິວາ ຫຼືວ່າຍາມມີແມງວັນ ໝາກໄມ້ສຸກ ນີ້ເກີດຕາມລະດູການ. ນັ້ນ ອັນນີ້ເອີ້ນວ່າເກີດຕາມອາກາດແປປວນ ຫຼືວ່ານ້ຳໃນບ່ອນເຮົາຢູ່ເຮົາກິນບໍ່ສະອາດ ນີ້ນະ ສິ່ງແວດລ້ອມເປັນພິດ ນີ້ເກີດຈາກອຸຕຸ ຈາກອາກາດ ເກີດຈາກອາຫານນີ້. ໂອ້ ໂຕນີ້ຫຼາຍເດ້ ໂລກຄູ່ມື້ນີ້ເກີດຈາກອາຫານນີ້ຫຼາຍ ອາຫານເປັນພິດ ກິນແນວອາຫານທີ່ເຂົາໃສ່ສານ ໃສ່ຢາ ໃສ່ຢາກັນບູດ ໃສ່ສີ ໃນນັ້ນໃນນີ້ ສາລະພັດນະ ໃສ່ຫວານເກີນ ໃສ່ອັນນັ້ນອັນນີ້ ຢາກໃຫ້ມັນແຊບ ມັນຄັກ ມັນງາມນະ. ເອົາເຄມີມາໃສ່ ເອົາສານສະກັດມາໃສ່ ກໍເຮັດໃຫ້ເປັນພິດເປັນໄພຕໍ່ສຸຂະພາບ ໂດຍສະເພາະພວກຂອງມຶນເມົານີ້ທຳລາຍສຸຂະພາບ. ຊຶ່ງບໍ່ຈຳເປັນແກ່ຮ່າງກາຍກໍກິນ ກິນມ່ວນ ກິນຫຼິ້ນ ກິນເສດ ກິນເລີຍໄປ ເປັນພິດເປັນໄພຕໍ່ສຸຂະພາບ. ນີ້ເກີດຈາກອາຫານນີ້ຫຼາຍ ຄູ່ມື້ນີ້ເດ້. ເຫັນບໍ່ ເວົ້າຫວ່າງໜຶ່ງ ກິນຫວານເກີນ ເຫັນບໍ່ ມັນກໍເປັນອັນຕະລາຍ ມັນເກີນ ເຜັດເກີນ ບໍ່ດີ ຕ້ອງລະວັງແທ້ເລື່ອງອາຫານນີ້. ໃຜຄວບຄຸມອາຫານໄດ້ນີ້ດີສຸຂະພາບ ຄຸມອາຫານໄດ້ ຄຸມນ້ຳໜັກໄດ້ ໄດ້. ໄລຍະທ່ານນີ້ ແຕ່ກີ້ນີ້ ຊ່ວງອາຍຸ 40 ຫາ 50 ນີ້ 50 ປາຍມານີ້ ອາຍຸ ນ້ຳໜັກນີ້ບໍ່ເກີນ 53 ນັບ 10 ປີເດ້ 53 ໂລ. ດຽວນີ້ອາຍຸແກ່ຂຶ້ນ ມັນຂຶ້ນ 60 ນະ ກົດກໍບໍ່ລົງ ດຽວນີ້ເຮັດໃດກໍບໍ່ລົງເລີຍ ກໍບໍ່ໄດ້ກິນຊີ້ນກິນໄຂ່ຫຍັງຫຼາຍ ສັນຜັກຫຼາຍຢູ່ ມັນກໍຍັງບໍ່ລົງ ຢູ່ 60 ຄິ່ງນິ່ງເລີຍບາດນີ້. ເອົ້າ ວ່າ ແນ່ ກໍຕ້ອງໄດ້ລະວັງ. ຄັນເຮົາຄຸມອາຫານໄດ້ນີ້ ໂອ້ ດີຫຼາຍເດ້. ເຮົາປະເມີນໄດ້ໂລດ ຄັນເຮົາກິນເຜັດ ກິນມັນຫຼາຍ ກິນຫວານເກີນນີ້ ມັນຮູ້ສຶກໂລດ. ຄັນເຮົາລະວັງໂຕນີ້ໄດ້ກໍສະບາຍນະ ບໍ່ສູ້ເປັນຫຍັງນະ ບໍ່ຄ່ອຍລົ້ມໝອນນອນເສື່ອ. ສາທຸບຸນຍາທ່ານນີ້ກໍເປັນ ເຄີຍເປັນໜັກກໍແມ່ນປາດໄສ້ຕິ່ງນະ ປາດໄສ້ຕິ່ງ ປາດອາມິດານ. ແຕ່ຄັນບໍ່ເປັນໜັກປານນັ້ນແມ່ນບໍ່ໄດ້ນອນ. ຍາທ່ານບໍ່ໄດ້ນອນງ່າຍໆເດ້ ສ່ຳເຈັບທ້ອງປວດຫົວນີ້ບໍ່ຄ່ອຍນອນ. ເຈັບ ດຽວນີ້ກໍມື້ນີ້ມີອາການຖ່າຍຢູ່ ມື້ນີ້ແສບທ້ອງ ບໍ່ໄປກິນ ໄປສັນເຜັດ ຮູ້ຢູ່ສາເຫດມັນນະ. ແຕ່ກໍໄປໆມາໆໄດ້ກໍໄປ ບໍ່ຕ້ອງນອນ. ເຈັບຫົວ ກິນຢາພາລາຂຶ້ນໄປ ຄັນມັນເຈັບແຮງແດ່ ໄປເທດຕໍ່ ບໍ່ສົນ ໃຫ້ມັນປົວກັນເອງ ມັນພໍໄປໄດ້ ແລະມັນກະເຊົາໄປ. ຈິດໃຈເຮົາມັນເຂັ້ມແຂງກວ່າມັນ ບໍ່ແມ່ນເຈັບໜ້ອຍໜຶ່ງກໍນອນແລ້ວນະ. ກໍເລີຍບໍ່ຄ່ອຍລົ້ມໝອນນອນເສື່ອ ເພິ່ນເວົ້ານະ. ເຂົາເຈົ້າກໍເລີຍວ່າ ຍາທ່ານບໍ່ຄ່ອຍເປັນຫຍັງທີ່ເປັນ ແຕ່ມັນບໍ່ໄດ້ເປັນໜັກ ແລ້ວກະບໍ່ຍອມນອນ ວ່າງ່າຍຊະ ບໍ່ນອນ. ຄັນພໍກິນຢາ ເອົາມັນແກ້ກັນ ໄປເຮັດວຽກຕໍ່. ພໍປັດຕາດກວາດຍືຫຍັງໄດ້ວ່າກໍເຮັດໄປ ມັນປົວກັນເອງ ມັນປວດຢາຫົວມັນ ຢາກິນພໍແຮງເດ້ ໃຫ້ມັນປົວກັນເອງ ຈັ່ງຊີ້ນະ. ເຮັດຈັ່ງຊັ້ນນະ ຂອງມັນພໍໄປໄດ້ ມືຍົກໄດ້ ຂາຍ່າງໄດ້ຢູ່ ຊິມານອນຫຍັງສ່ຳນີ້ນະ. ພໍເຮັດຫຍັງໄດ້ກໍເຮັດແຕ່ແມ້ ແບບນີ້ນະ ມັນຊິເຕືອນຕົວເອງ. ຄັນຕາຍແຮງເຕັກກວ່ານີ້ແລ້ວ ບໍ່ໄດ້ເຮັດເດ້ ຍັງພໍເຮັດໄດ້ ແລ້ວໄປ ຈັ່ງຊີ້ນະ. ເລີຍບໍ່ໄດ້ຄິດເຖິງມັນນະ. ຄັນບໍ່ວ່າໜັກອີ່ຫຼີຈົນຍົກບໍ່ຂຶ້ນ ຈຳເປັນນະ ລຸກບໍ່ໄດ້ ໄປບໍ່ເປັນອີ່ຫຼີກໍຈຳເປັນແຫຼະ. ແຕ່ຄັນພໍໄປໄດ້ ບໍ່ຍອມນອນນະ. ຈິດໃຈເຮົາມັນເຂັ້ມແຂງ. ນີ້ກົງກັນຂ້າມເດີ ບັດນີ້ເດີ ແພດໝໍທີ່ບໍ່ຄວນພະຍາບານຄົນໄຂ້ ກົງກັນຂ້າມຫວ່າງກີ້ນີ້ນະ. ໜຶ່ງ ອີ່ຫຍັງ? ບໍ່ຮູ້ຈັກຈັດຢາ ເຫັນບໍ່? ບໍ່ຮູ້ຈັກຈັດຢາເດ້ ບໍ່ຮູ້ຈັກວິນິດໄສໂລກ ວ່າໂລກອັນໃດເປັນຫຍັງ ເປັນຫຍັງ ຄວນຈັດຢາຫຍັງໃສ່ໃຫ້ໝໍ ໃຫ້ມັນຖືກກັບພະຍາດ ບໍ່ຈັກ. ວິນິດໄສໂລກບໍ່ຖືກ ຈັດຢາກໍບໍ່ຖືກກັບຄົນໄຂ້ທີ່ຄົນເປັນນັ້ນ ກໍເຮັດໃຫ້ຜິດຢາອີກຕ່າງຫາກແລ້ວ. ນອກຈາກບໍ່ເກີດປະໂຫຍດ ແພ້ຢາ ຈັດຢາບໍ່ເປັນ ຢາບໍ່ຖືກນະ ແບບນັ້ນ. ສອງນະ ບໍ່ຮູ້ຈັກສິ່ງທີ່ມັນບໍ່ສຳບາຍ ຂອງທີ່ມັນຜິດພະຍາດນະ ນະ ບໍ່ນຳເອົາຂອງທີ່ມັນບໍ່ຖືກພະຍາດ ຂອງຄະລຳນະອອກໄປ ເອົາຂອງທີ່ມັນບໍ່ຮູ້ຈັກ ເອົາຂອງທີ່ມັນບໍ່ຜິດບໍ່ຄະລຳນັ້ນເຂົ້າມາ ບໍ່ຮູ້ວ່າອັນໃດຄວນຄະລຳ ບໍ່ຄວນຄະລຳ ບໍ່ຮູ້ຈັກ. ບາງເທື່ອເພິ່ນເອົາແນວ ຄືວ່າຂອງກິນຜິດມາໃຫ້ຄົນໄຂ້ ບອກໃຫ້ເຂົາກິນໄດ້ນະ ບາດແນວຂອງກິນ